ພຸ້ນ ກິນເຂົ້າບໍ່ເຮີ້ຍ? ກິນເຂົ້າຍັງບ່າຍ 2. ລູກຄ້າຫຼາຍບໍ່? ບໍ່ ເຮັດນັ້ນເຮັດນີ້ແລ້ວກໍບໍ່ໄດ້ກິນຈັກເທື່ອ. ກໍດຽວລູກຄ້າຫຼາຍ ມາຊື້ຂອງພີ່ນ້ອງເດີ ຊື້ຂະໜົມ ແລ້ວກະເອົາສະປອນເຊີ ມີຢູ່ ສະປອນເຊີສອງ ແລ້ວກະເອົາຂະໜົມ ຊື້ໄປໃຫ້ອັນທີມງານຕັດໄມ້ພີ່ນ້ອງ. ສະປອນເຊີ ເອົາໄປສູ່ທີມງານຕັດໄມ້ນະ. ອຸ້ຍ ເອົາຕົວນີ້. ພໍ່ນ້ອງເມຍກັບອ້າຍອຸ່ນພີ່ນ້ອງຢູ່ນະ ຈ້າງເພິ່ນຕັດໃຫ້ ບໍ່ແມ່ນວ່າຈ້າງດອກ ຫາພີ່ຫານ້ອງຫັ້ນນະ. ຊິກແສບ ເອີ ແຊບ. ຂ້ອຍມັກຫິວເຂົ້າຍາມເດິກແໝ່ຊ່ວງນີ້ ຂ້ອຍເປັນຄົນນອນເດິກ ແບບ ບໍ່ແມ່ນເດິກແບບອັນນັ້ນເດ້ພີ່ນ້ອງ ເດິກແບບເຝົ້າໝູ່ ແມ່ນເດິກວຽກ ບໍ່ແມ່ນນອນເດິກຫຼິ້ນ. ບໍ່ໄດ້ນອນບໍ່ອີ່ມ 3 ມື້ແລ້ວ ຈັກເປັນແນວໃດດຽວນີ້ ເປັນສີແບບລອຍໆແໝ່. ຊື້ມາມ່າກິນນັ້ນ ໄດ້ສະປອນເຊີມາໃຫ້ທີມງານ ພໍໄດ້ຫາຍເໜື່ອຍເດ້. ໄຄແຕ່ວ່າມື້ນີ້ມັນບໍ່ຮ້ອນພີ່ນ້ອງ ແຕ່ວ່າມັນລົມແຮງນີ້ຕິ ຕັດໄມ້. ອ່ະ ໃສ່ຖົງເລີຍແມ່ຄ້າ. ລົມແບບລົມຈິງໆ. ໂອເຄ ຈັກບາດ? 80 ບາດຈ້າ. 80 ນີ້ພີ່ນ້ອງ ຊື້ໄປໃຫ້ທີມງານອັນຕັດໄມ້ເນາະ. ຈະໄດ້ມີແຮງ ບໍ່ໃຫ້ໂງ່ກັບເຂົ້າມາເດນີ້ ເພາະວ່າໄປເຍາະດຶງໄມ້ຊ່ອຍກັນສາມຄົນ ໂງ່ເຂົ້າມາຊື້ ຄືຊິມີແຮງຢູ່ດອກ ໄດ້ສະປອນເຊີ ພີ່ນ້ອງ. ທີມງານຕັດໄມ້ເຮົາ ຕອນນີ້ຫັກໄດ້ສາມຕົ້ນພີ່ນ້ອງ. ໂອ້ ໂລ່ງເລີຍເນາະ ບາດນີ້ແນມໄປລະເຫັນເດີ່ນເບິດເລີຍ ລະເຫັນສວນຄັກປານຫຍັງບາດນີ້. ໂອ້ຍ ຮົ່ມໃຫ້ມັນຫັກທັບຄໍນະບໍ ເພາະວ່າສາເຫດທີ່ຕັດອອກເບິດນີ້ຄືບອຍຊິປູກໃໝ່ພີ່ນ້ອງ. ຊິຫາຕົ້ນໄມ້ທີ່ປູກແບບ ປູກຮົ່ມຫັ້ນນະ ໜ້າບ້ານ ຮົ່ມໜ້າບ້ານ ຮົ່ມໜ້າສວນຈັ່ງຊີ້ນະພີ່ນ້ອງ. ຫາຕົ້ນໄມ້ໃໝ່ມາປູກເນາະ ບໍ່ແມ່ນຊິຕັດຖິ້ມແລ້ວກໍໃຫ້ໂລ່ງແນວນີ້ດອກ. ຊິຫາມາປູກໃໝ່ແບບທີ່ມັນເປັນຮົ່ມເປັນຫຍັງຫັ້ນລະ. ເຮົາໄປຫາໄມ້ກິ້ວມາປູກເອງ ເຮົາໄປຖາງຖິ້ມ. ມັນອັນໄມ້ກິ້ວເດ້ ອັນນີ້ນະ ຖ້າໄມ້ຕິ້ວຂາວ ບໍ່ຈະຄືບໍ່ຈະຕັນ ບໍ່ມີໄມ້ຕິ້ວຂາວເນາະ. ມີແຕ່ໄມ້ຕິ້ວແດງອັນນີ້ ຕິ້ວຂາວຈະຈົ່ງໄວ້ ຈົ່ງໄວ້ຢູ່. ຕັດໂລດນະ ຕັດຖິ້ມເບິດໂລດ ບໍ່ໄດ້ຢາກໄດ້ດອກ ເພາະວ່າຊິປູກໃໝ່ເບິດເດ້. ປູກໄມ້ກິນໝາກເນາະ. ຊິປູກແຕ່ພວກໄມ້ກິນໝາກ ອັນທາງໜ້າ ອັນນີ້ກໍຊິເປັນໝາກຕົ້ນໄມ້ຮົ່ມຫັ້ນແຫຼະພີ່ນ້ອງ. ແນະນຳແດ່ພີ່ນ້ອງ ວ່າປູກຕົ້ນໃດເນາະ. ເອີ ໂຕຈຳປານີ້ເອົາໄວ້ ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ບອຍເຂົ້າໄປຊື້ນ້ຳຊື້ຂະໜົມມາສູ່ທີມງານພີ່ນ້ອງ. ບັກຫຳນ້ອຍມັນຫົວເລີຍວ່າຫັ້ນ ເກັບບັກກະໂດນ. ອັນນີ້ວ່າ ອັນນີ້ສຳຄັນເດ້ ຕົ້ນນີ້ສຳຄັນເນາະ. ຕົ້ນນີ້ໄວ້ຫໍ່ໝ້ຽງປາກແກ້ວພີ່ນ້ອງ. ນີ້ໃບມັນປົ່ງໃໝ່ ໃບມັນແກ່ບໍ່ໄດ້ລີ້ແລ້ວມັນກໍບໍ່ປົ່ງ. ເອີ ໄປໂລດ. ນີ້ແຫຼະ ຫາຕອນນີ້ຫັກກໍໄດ້ສອງຕົ້ນເນາະ ພໍ່ນ້ອງເມຍວ່າຊິຕັດຕົ້ນນັ້ນບາດນີ້ ຕົ້ນພຸ້ນ. ທາງໜ້າບ້ານກັນ ທາງໜ້າ. ໂອ້ຍ ຂ້ອຍເຫັນໂລ່ງແນວນີ້ຄືວ່າງາມຂຶ້ນແມ່ດິນ. ມາລະຫົກປານນີ້ຍັງແນມເຮົາບໍ່ເຫັນເຮົາເດີນຊ້ຳ. ບາດນີ້ກໍຊິປູກແຕ່ຕົ້ນໄມ້ທີ່ມັນເປັນຮົ່ມບາດນີ້ພີ່ນ້ອງ ເພາະວ່າຕົ້ນກຸງນະກໍບໍ່ໄດ້ໃຊ້ປະໂຫຍດເລີຍພີ່ນ້ອງ ມັນເປັນໂກນເບິດ ປະໄວ້ມັນກໍບໍ່ໃຫຍ່. ອັນນີ້ກໍເຮັດຫຍັງບໍ່ໄດ້ພີ່ນ້ອງ ໄດ້ແຕ່ເຮັດພື້ນລົງເຕົາຫັ້ນລະ. ມັນໂກນເບິດໄມ້ເນາະ ໂຕນີ້ກໍໂກນໝຸນ. ດຽວຖ້າເບິ່ງກົກທີ່ຫຼັງນີ້ເນາະ ວ່າມັນຊິ ໂຕຍາວໆນີ້ມັນຊິໃຊ້ໄດ້ບໍ່ ຜ່າຫຼັກໄດ້ ຜ່າໄມ້ໄດ້ບໍ່. ແຕ່ເບື້ອງໜ້າພີ່ນ້ອງນີ້ ເຫັນບໍ່ ໂລ່ງບໍ່? ແນມເຫັນກັນແຫຼະເນາະ ເຫັນບໍ່? ນີ້ແຫຼະ ຈັ່ງຢາກຖາງໃຫ້ພີ່ນ້ອງໃຫ້ມັນແປນ. ທາງໄປທາງມາເບິດບໍ່? ຕົ້ນຫຍັງກໍບໍ່ຍັງ. ເສົາໂຕນີ້ນະ ອັນນີ້ນະຕັດ ອັນນີ້ເປັນຫຍັງ? ຫື? ຄືຍາວແທ້ວ່າ ຂີ້ຄ້ານແບກ. ດຽວຕັດໂຕນັ້ນພີ່ນ້ອງ ບາດນີ້ມາພັກກິນນ້ຳກ່ອນ. ນີ້ພີ່ນ້ອງ ສະປອນເຊີ ໃຫ້ເພິ່ນຂະໜົມ. ຂອບໃຈຫຼາຍໆເດີ. ອັນນີ້ຂອງອີນາງ ອັນນີ້ຂອງບັກຫຳບໍ? ຍັງໄດ້ຄົນງານມາເພີ່ມບໍ່ນີ້ນະ? ບໍ່ ໄດ້ຍິນວ່າຊື້ແນວກິນມາຫັ້ນນະ. ໂອ້ຍ ເຮືອນໃກ້ໆກັນເລີຍ ຍ່າງມາ. ໂອ້ ໄດ້ຍິນເນາະ ແນວກິນໂຕໃດ ຖົງດຳຫຼືຖົງຂາວ? ເອີ ແນວໃດກໍໄດ້ແລ້ວ. ກໍບໍ່ໄດ້ວ່າຈ້າງນະພີ່ນ້ອງ ກໍຕ່າງຫາຍາດພີ່ນ້ອງນັ້ນແຫຼະເນາະ. ພຸ້ນ ຫົວໜ້າຕອກຫຼີມໄວ້ແລ້ວ. ນັ້ນບອກ ໂອ້ຍ ຊິຊອຍກໍຄັກໄໝ ມີແຕ່ໂກດປຶ້ງໆ. ເອີ ຊອຍ ຊອຍ ຊອຍຈຸ ຊອຍຈຸ. ໄມ້ມັນໂກນເບິດເນາະ. ໂອ້ຍ ເສຍດາຍ. ບໍ່ ເຮົາວ່າແລ້ວມັນຕໍ່ ຄັນມັນບໍ່ໂກນກະມັນໃຊ້ຍາກ ມັນຂົດລົງງອງແງງໆ ເຮັດອອມປ້ອມຢູ່. ແຕ່ເຮົາຍັງນ້ອຍເດ້ຕົ້ນ ຕົ້ນມັນເຖົ້ານະ. ໂຕບໍ່ທັນໄດ້ເກີດ ບໍ່ໃຫຍ່ ຊ່ຳນີ້ຕະຫຼອດ. ຊື້ເລກ ຊື້ເລກ ງູສິງອອກ ແມ່ລາວກໍຮູ້ຈັກຢູ່. ໂອ້ຍ ງູສິງອີ່ຫຼີ ງູຄໍແດງນີ້ໃສ່ປ້າ ງູສິງອີ່ຫຼີ ງູສິງ. ປ່ອຍ ປ່ອຍມັນ ປ່ອຍມັນ ໄປລູກໄປ ໄປ ໄປ ໜີ ໜີ ເຂົາຊິຂ້າມຶງ. ຜູ້ໄລ່ມັນເຂົ້າປ່າພຸ້ນ ໄປ ເຂົ້າໄປພຸ້ນ ໄປ ໄປ ຢູ່ໃຜຢູ່ມັນໄປ. ຈ້ອຍ ເຂົາຊິຂ້າຫົວ. ມັນເກັບໄດ້ກິນຈ່າຍເລີຍ. ອ້າວ ງູສິງ ໂຕໃຫຍ່ແຮງເນາະ. ມີແຕ່ຫົ່ມຫັ້ນແຫຼະ. ງູສິງນີ້ມັນຕ່າງກັບງູອື່ນເດ້ພີ່ນ້ອງ ມັນຊິຍາວ ຍາວຜິດປົກກະຕິນະ ແມ່ນເລາະ. ບໍ່ແພ້ລູກເອີຍ ບໍ່ແພ້ໄດ໋ ຄັນຈົງໄຫວນະ ຄັນບໍ່ຕັດງ່າລົງນະ ດຶງບໍ່ແພ້. ມືກູນີ້ນະ ດຶງກັບຈານຕົ້ນຕ້ຽວນ້ອຍໆນີ້ນະ ລົມອູ້ມາບັດໄດ້ຍິນ. ເບິ່ງແດ່ແຂນຈານນ້ອຍໆໜຶ່ງ. ບໍ່ ຈານເປັນຜູ້ຕັດ ເຮົາເປັນຜູ້ດຶງ. ຕົວນັ້ນເດ້ ບໍ່ຕັດໄວ້. ໂອ້ຍ ຈົງໄວ້ຫຍັງເນາະ. ໄວ້ຊິໄປຕັດຢູ່ດຽວນີ້ແຫຼະ ເປັນແນມເບິ່ງຢູ່ ມັນຊິບໍ່ໂຍນໃສ່ໄຟເຂົາ. ບໍ່ໂຍນ ຂຶ້ນໄປຕັດອັນນັ້ນມັນອອກກ່ອນ. ຕົ້ນນີ້ເອົາໄວ້ແມ່ນບໍ່ ຕົ້ນອັນນີ້? ຕັດໄດ້ ບໍ່ ມັນເດີງໄວ້ພີ້ໄດ໋ຕົ້ນນີ້ນະ. ນີ້ຕົ້ນອັນນີ້. ຕົ້ນຫຍັງປ້ານີ້? ຕົ້ນລັງດຳບໍ່? ວ່າເປັນ ບໍ່ແມ່ນ ບໍ່ແມ່ນຕົ້ນລັງດຳເດ້. ລໍລຸ້ນວ່າມັນຊິເຂົ້າກັບສາຍໄຟບໍ່ນີ້. ໂອ້ ລຸ້ນນີ້ບໍ່ຕ້ອງບາກເດີບໍ່. ຕົ້ນນີ້ແຫຼະສຽວພີ່ນ້ອງ ມັນໃກ້ສາຍໄຟ. ໂອ້ ໂອ້ ສວຍງາມ ສວຍງາມ. ວິດໄປອີກຕົ້ນພີ່ນ້ອງ ຕົ້ນນີ້ວິດສາຍໄຟໄປຮຽບຮ້ອຍ ເຫຼືອອີກຕົ້ນໜຶ່ງ. ເຮົາກໍເຄີຍມີເລື່ອຍຢູ່ ຫາກບໍ່ແມ່ນເລື່ອຍສະຕິງເນາະ ເລື່ອຍມື. ອູ້ ມັນແຂງບໍ່? ເຮັດຈັດ. ຕັດຂອງເຈົ້າຂອງນະ. ເຮັດແນວໃດລຸງນີ້ ເຮັດແນວໃດນີ້? ກົດລົງ ຕັກດຽວເດີ ຕັກດຽວບໍ່? ມັນເປັນແນວໃດນີ້ ຄືແປງ ທ່ຽວແປງທ່ຽວຕັດຊັ້ນ. ໂອ້ ເອີ ແນ່ ມີຫາງແຕນນຳພ້ອມບໍ່ນີ້? ໂອ້ ບໍ່ແມ່ນເນາະ. ຕົ້ນນີ້ນະ ຖ້າແມ່ນຊອຍນີ້ຈັກຊິໄດ້ສ່ຳໃດພີ່ນ້ອງ ດຽວຖ້າເບິ່ງເນາະວ່າມັນຊິຊອຍໄດ້ຈັກເສັ້ນເນາະ ເຮັດເປັນໄມ້ເສັ້ນ ວ່າມັນຊິໂກນບໍ່ ຫຼືວ່າມັນຊິຕັນບໍ່. ໂອ້ ຕັດສຽວແທ້. ແຕນບໍ່ ຕໍ່ ຕໍ່ຈະເຂົ້າ ເລື່ອງວຸ່ນໆຂອງໄວລຸ້ນຕັດໄມ້. ແຕ່ຂີ່ລົດຕະກີ້ຄືເຈົ້າວ່າເນາະ ຍອມຫອມນ້ຳມັນຈັກໜ້ອຍ. ເອົາບໍ່ ເທນາຫຍັງວະ ເທນາ ຕະແໜນ ຕະແໜນ ຕະແໜນນະ ເອີຍ. ມັນບໍ່ແອ່ນກໍບິດໃຫ້ມັນແອ່ນບໍ່? ເອີ ກຳຂັດໜ້ອຍໜຶ່ງ ຮີ ຮີ ຮີ. ໂຕນີ້ເຊືອກຂຶ້ນຜູກບໍ່? ມັນບໍ່ເຊື່ອ ມັນຄົດໄປພຸ້ນ ມັນຄົດມາພີ້. ເອີ ແມ່ນຢູ່ໃດ໋ ມັນໂຄ້ງມານີ້ແລ້ວ ມັນໄປຄົດລົງພຸ້ນມັນ. ເຊືອກແລ້ວຈັ່ງປອດໄພກວ່າ. ນີ້ລະພີ່ນ້ອງ ຫາກະໄດ້ສີ່ຕົ້ນເນາະ ຍັງອີກສອງຕົ້ນ. ຍັງອີກສອງຕົ້ນພີ່ນ້ອງ ຕົ້ນຊ້າຍມືກັບຕົ້ນຢູ່ຂວາມືນີ້ ໃນບ່ອນໃກ້ສາຍໄຟນະເນາະ ຮື້ອອກເບິດເລີຍ. ເຮັດໄວ້ພີ່ນ້ອງ ເພື່ອອະນາຄົດຂ້າງໜ້າ ເພື່ອໄດ້ເຮັດນັ້ນເຮັດນີ້ກໍຈະບໍ່ຍາກເນາະ ຕັດໄວ້ ເວລາຊິເຮັດຫຍັງມັນຈັ່ງບໍ່ຍາກ ຕຽມໄວ້. ອະນາຄົດຊິເຮັດຫຍັງຍັງບໍ່ຮູ້ພີ່ນ້ອງ. ແຕ່ວ່າຕອນນີ້ຕັດໄມ້ໄວ້ເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະ. ຈັ່ງໃດກໍຝາກເບິ່ງຄລິບ ຝາກເບິ່ງໂຄສະນາ ຝາກເປັນກຳລັງໃຈໃຫ້ບອຍເດີພີ່ນ້ອງເນາະ. ລຸຍກັນຕໍ່ບາດນີ້. ຊ່ວງນີ້ກໍບໍ່ໄດ້ໄປໃສພີ່ນ້ອງ ບໍ່ຄ່ອຍວ່າງ ບໍ່ໄດ້ພັກພ້ອມເນາະ. ຕັ້ງແຕ່ແລ້ວນາມານີ້ ຕັ້ງແຕ່ແລ້ວນາມາກໍວຽກຫຼາຍ ເຝົ້າໝູແລ້ວສາມມື້ນີ້ແລ້ວ ມື້ຄືນນີ້ກໍເຝົ້າສາມມື້ນີ້ ມາມື້ນີ້ກໍວຽກຕໍ່ອີກບາດ.